Bonjour tous ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການ IELTS ແລະ ຄົນຮຽນຮູ້ເນາະ. ມື້ນີ້ກັບມາພົບພໍ້ອາຈານອີກເຊັ່ນເຄີຍເນາະ, ເຊິ່ງວ່າມື້ນີ້ອາຈານຈະນຳເອົາບົດຮຽນກ່ຽວກັບ les pronoms sujets ເນາະ, les pronoms sujets ຄຳແທນນາມທີ່ເປັນຄຳຕົວຕັ້ງເນາະ. ອັນນີ້ຈະເປັນບົດຮຽນພື້ນຖານເນາະ, ເຊິ່ງຈະເປັນການປູທາງເບື້ອງຕົ້ນເນາະ ໃນການແຈກແບກພາສາຝຣັ່ງເນາະ, ເຊິ່ງເຮົາຈຳເປັນຕ້ອງຮູ້ຄຳພວກນີ້ກ່ອນເນາະ, ເຮົາຈະແຈກແບກພາສາຝຣັ່ງຖືກເນາະ. ເຊິ່ງວ່າ pronoms sujets ເນາະ ໃນພາສາຝຣັ່ງເນາະ ຈະມີຄຳໃດແດ່, ເຮົາມາຕິດຕາມກັນເລີຍໃນບົດຮຽນຂອງມື້ນີ້. ກ່ອນອື່ນເນາະ ຈະຂໍອະທິບາຍໃຫ້ເຂົ້າໃຈ ເພື່ອທຳຄວາມເຂົ້າໃຈຢ່າງຈະແຈ້ງເນາະ. ສຳລັບ les pronoms sujets ເນາະ ຈະແບ່ງອອກເປັນສາມບຸລຸດດັ່ງນີ້ເນາະ. ບຸລຸດທີໜຶ່ງ ຈະມີຄຳວ່າ je, nous ເນາະ ແລະ ບຸລຸດທີສອງຈະມີຄຳວ່າ tu, vous. ສຳລັບບຸລຸດທີສາມເນາະ ຈະປະກອບມີ il, elle, ils, elles ເນາະ ແລະ pronoms sujets ເນາະ ຈະແບ່ງອອກເປັນສອງຈຳນວນ ກໍຄື singulier ເນາະ ຈຳນວນໜ້ອຍ ແລະ pluriel ຈະເປັນຈຳນວນຫຼາຍເນາະ. ຕໍ່ໄປເຮົາມາເບິ່ງເນາະ pronoms sujets ແຕ່ລະຕົວມີຄວາມໝາຍຢ່າງໃດເນາະ. Je, je ແປວ່າຂ້ອຍ. Tu, tu ແປວ່າເຈົ້າ. Il, il ແປວ່າລາວ ຜູ້ຊາຍໜຶ່ງຄົນ. Elle, elle ແປວ່າລາວ ຜູ້ຍິງໜຶ່ງຄົນ. ຈຳນວນນີ້ເນາະ ເອີ້ນວ່າຈຳນວນໜ້ອຍ ຫຼືວ່າ singulier ເນາະ. ຕໍ່ໄປເນາະ nous, nous ແປວ່າພວກເຮົາ. Vous, vous ແປວ່າພວກເຈົ້າ. Ils, elles ແປວ່າພວກເຂົາຜູ້ຊາຍ. Elles, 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 elles ແປວ່າພວກເຂົາຜູ້ຍິງເນາະ. ຈຳນວນນີ້ເອີ້ນວ່າຈຳນວນຫຼາຍ. ພາສາຝຣັ່ງເອີ້ນວ່າ pluriel. ຕໍ່ໄປເນາະ ຊິໃຫ້ທຸກຄົນມາອອກສຽງພ້ອມກັບອາຈານເນາະ. Lisez-vous ensemble ເນາະ. ຈົ່ງອ່ານພ້ອມກັນເນາະ. Je, je, tu, tu, il, il, elle, elle, nous, nous, vous, vous, ils, elles, ils, elles, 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 elles. ຕໍ່ໄປເນາະ ອາຈານຈະພາອ່ານໄວໆເນາະ ຮອບນີ້. Je, tu, il, elle, nous, vous, ils, elles, elles, elles. ເປັນຈັ່ງໃດເນາະ ສຳລັບທຸກຄົນທີ່ວ່າເລີ່ມຕົ້ນມາຮຽນ pronoms sujets ເນາະ, ຜູ້ໃດທີ່ວ່າອ່ານອອກສຽງບໍ່ທັນເນາະ ຕາມຫຼັງອາຈານກະສາມາດຍ້ອນວິດີໂອກັບໄປຟັງໄດ້ເນາະ. ເຊິ່ງວ່າ pronoms sujets ເນາະ ຈຳເປັນເນາະ ຈຳເປັນຕ້ອງທ່ອງໃຫ້ໄດ້ຂຶ້ນໃຈເນາະ ວ່າເປັນສິ່ງທີ່ເຮົາຕ້ອງມີພື້ນຖານເອົາໄວ້ຕິດໂຕເນາະ ສຳລັບການຮຽນພາສາຝຣັ່ງເນາະ. ເຮົາຕ້ອງຮູ້ຈັກ pronoms sujets ເນາະ ເພື່ອເຮົາຈະກ້າວໄປສູ່ບົດຮຽນຕໍ່ໄປ ຄືການແຈກແວກ ຫຼືວ່າການສ້າງປະໂຫຍກຕໍ່ໆໄປເນາະ. ສຸດທ້າຍນີ້ເນາະ ອາຈານຈະສະຫຼຸບບົດຮຽນຂອງມື້ນີ້ໃຫ້ຟັງເນາະ. ເຊິ່ງວ່າບົດຮຽນຂອງມື້ນີ້ເຮົາຮຽນກ່ຽວກັບ pronoms sujets ເນາະ ຄຳແທນນາມທີ່ວ່າເປັນຄຳຕົວຕັ້ງເນາະ. ເຊິ່ງອາຈານອະທິບາຍໄວ້ແລ້ວເນາະວ່າ pronoms sujets ເນາະ ຈະປະກອບໂດຍສາມບຸລຸດເນາະ. ບຸລຸດທີໜຶ່ງຈະແມ່ນ je ກັບ nous, ບຸລຸດທີສອງຈະແມ່ນ tu ກັບ vous ແລະ ບຸລຸດທີສາມຈະແມ່ນ il, elle, in as and as ເນາະ. ເຊິ່ງວ່າໃນສາມບຸລຸດນີ້ເນາະ ຈະແບ່ງອອກເປັນສອງຈຳນວນ ກໍຄື singulier ຈຳນວນໜ້ອຍ ແລະ pluriel ຈຳນວນຫຼາຍເນາະ. ສຸດທ້າຍນີ້ເນາະ ອາຈານຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາຮັບຊົມວິດີໂອຂອງອາຈານໃນມື້ນີ້ເນາະ. ສຳລັບໃນວິດີໂອຊຸດໜ້າເນາະ ອາຈານຈະນຳເອົາບົດຮຽນຕໍ່ຈາກໂຕນີ້ເນາະມາສອນເນາະ. ສຳລັບມື້ນີ້ເນາະ ຫາກເຫັນວ່າວິດີໂອການສອນຂອງອາຈານເນາະ ຍັງຂາດຕົກບົກຜ່ອງອັນໃດ ອາຈານກໍຂໍໂທດຂໍອະໄພຫຼາຍໆເນາະ ແລະ ທ່ານໃດທີ່ເຫັນວ່າວິດີໂອຂອງອາຈານເນາະ ມີປະໂຫຍດ ກໍຊ່ວຍກັນກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ອາຈານໃນການສ້າງວິດີໂອໃໝ່ໆອອກມາ ໃຫ້ໄດ້ຮຽນພາສາຝຣັ່ງຕໍ່ໆໄປເນາະ. ສຳລັບມື້ນີ້ອາຈານຕ້ອງຂໍກ່າວຄຳວ່າ À bientôt.